ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ລາຍງານໃນໂອກາດຕ້ອນຮັບການເຂົ້າຢ້ຽມຄຳນັບຂອງເອກອັກຄະລັດຖະທູດຟີລິບປິນ ໃນວັນທີ 22 ມັງກອນນີ້ວ່າ, ແຜນການຈັດຕັ້ງປະຕິບັດໃນປີ 2026 ແມ່ນໄດ້ຕັ້ງເປົ້າໝາຍຫຼາຍວຽກງານໂດຍຈຸດສຸມ ແມ່ນຈະລຶບລ້າງທາງດິນແດງໃຫ້ໝົດໄປໃນຂອບເຂດຕົວເມືອງຂອງນະຄອນຫຼວງວຽງຈັນ, ເຊິ່ງອັນນີ້ສະແດງເຖິງຄາດໝາຍສຳຄັນຂອງນະຄອນຫຼວງວຽງຈັນທີ່ຈະສຸມໃສ່ພັດທະນາພື້ນຖານໂຄງລ່າງເສັ້ນທາງໃຫ້ສະດວກສະບາຍ, ສົມເປັນເມືອງເອກຂອງປະເທດ, ທັງຈະປະກອບສ່ວນຊຸກຍູ້ເສດຖະກິດ ແລະ ຊີວິດການເປັນຢູ່ຂອງຊາວນະຄອນຫຼວງວຽງຈັນໃຫ້ນັບມື້ນັບດີຂຶ້ນ. ສ່ວນໃນປີ 2025 ທີ່ຜ່ານມາ, ເສດຖະກິດນະຄອນຫຼວງວຽງຈັນມີການຂະຫຍາຍຕົວໃນລະດັບ 5.8 ສ່ວນຮ້ອຍ, ພື້ນຖານໂຄງລ່າງໄດ້ຮັບການພັດທະນາຂະຫຍາຍຕົວ. ພ້ອມດຽວກັນນັ້ນ, ນະຄອນຫຼວງວຽງຈັນກໍຍັງມີຜົນສຳເລັດໃນການຈັດຕັ້ງປະຕິບັດວັນສຳຄັນຂອງພັກຂອງຊາດ, ກອງປະຊຸມສຳຄັນຕ່າງໆ ແລະ ງານຕ່າງໆ. ນອກນີ້, ເພື່ອສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ນະຄອນຫຼວງວຽງຈັນຈະສຸມໃສ່ສ້າງນະຄອນຫຼວງເປັນສູນກາງທາງດ້ານການເມືອງການປົກຄອງ, ດ້ວຍການຮັກສາບົດບາດເປັນໃຈກາງ ແລະ ມັນສະໝອງດ້ານການເມືອງການປົກຄອງແຫ່ງຊາດ, ຮັບປະກັນທາງດ້ານສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ, ຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມຢ່າງໜັກແໜ້ນ. ຮັກສາຄວາມໝັ້ນຄົງໃນລະບົບການເມືອງດ້ວຍການຍົກສູງບົດບາດນຳພາ ແລະ ຄວາມສາມາດກຳອຳນາດຂອງຄະນະພັກທີ່ເຂັ້ມແຂງໃນທຸກຂັ້ນ, ສ້າງນະຄອນຫຼວງວຽງຈັນເປັນຫົວໜ່ວຍຍຸດທະສາດທີ່ເຂັ້ມແຂງ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງຕາແສງເປັນຫົວໜ່ວຍບໍລິການປະຊາຊົນໃຫ້ທົ່ວເຖິງ ແລະ ສ້າງບ້ານເປັນຫົວໜ່ວຍຊຸມຊົນທີ່ເປັນເຈົ້າຕົນເອງ. ສຸມໃສ່ປະຕິບັດນະໂຍບາຍຂອງພັກຢ່າງແຂງແຮງ ດ້ວຍການຊຸກຍູ້ການຫັນເປັນທັນສະໄໝໃນການພັດທະນາການບໍລິການພາກລັດ, ສ້າງເມືອງອັດສະລິຍະເພື່ອຫຼຸດຜ່ອນຂັ້ນຕອນທີ່ຊັບຊ້ອນ, ສ້າງຄວາມໂປ່ງໃສ, ອຳນວຍຄວາມສະດວກສູງສຸດໃຫ້ແກ່ປະຊາຊົນໃນພາກທຸລະກິດ. ພ້ອມນີ້ກໍຈະສ້າງນະຄອນຫຼວງເປັນສູນກາງທາງດ້ານເສດຖະກິດການເຕີບໂຕ, ດ້ວຍການສ້າງໃຫ້ເປັນຫົວຈັກຂັບເຄື່ອນເສດຖະກິດແຫ່ງຊາດ ດ້ວຍນະໂຍບາຍເສດຖະກິດເອກະລາດເປັນເຈົ້າຕົນເອງທີ່ເຂັ້ມແຂງທີ່ສຸດ. ພ້ອມກັນ. ໃນວັນທີ 26 ມັງກອນ 2026, ສູນກາງສະຫະພັນແມ່ຍິງລາວ ຮ່ວມກັບສະມາຄົມນັກທຸລະກິດແມ່ຍິງ ໄດ້ຈັດພິທີເປີດງານເທດສະການອາຫານລາວຄັ້ງທີ 21 ປະຈຳປີ 2026 ພາຍໃຕ້ຄຳຂວັນທີ່ວ່າ ສຳຜັດຄວາມເປັນລາວຜ່ານລົດຊາດອາຫານລາວ ຂຶ້ນທີ່ສວນເຈົ້າອະນຸວົງແຄມຂອງ, ໂດຍການເຂົ້າຮ່ວມຂອງທ່ານນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ຈັນທະບູນ ສຸກອະລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີພັນລະຍາການນຳ, ທູຕານຸທູດປະຈຳລາວ, ຜູ້ປະກອບການນັກທຸລະກິດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ມີການມອບໂລ່ ແລະ ໃບກຽດຕິຄຸນໃຫ້ກັບບັນດາຜູ້ໃຫ້ການສະໜັບສະໜູນຈຳນວນ 58 ພາກສ່ວນ. ຈາກນັ້ນ, ທ່ານນາງ ຈັນທະຈອນ ວົງໄຊ ປະທານສະມາຄົມນັກທຸລະກິດແມ່ຍິງ, ປະທານຄະນະກຳມະການຈັດງານເທດສະການອາຫານລາວ ໄດ້ລາຍງານໃຫ້ຮູ້ກ່ຽວກັບຈຸດປະສົງ ແລະ ຄາດໝາຍຂອງການຈັດງານເທດສະການອາຫານລາວ ແມ່ນເພື່ອສືບຕໍ່ອະນຸລັກ ແລະ ສົ່ງເສີມວັດທະນະທຳ, ຮີດຄອງປະເພນີດ້ານອາຫານ, ເອກະລັກຂອງລາວທີ່ສ່ອງແສງໃຫ້ເຫັນເຖິງວິຖີຊີວິດຂອງຄົນລາວທັງຊາດ ໃຫ້ຄົງຢູ່ຄູ່ກັບສັງຄົມລາວມາຕະຫຼອດ ຈົນເຖິງທຸກວັນນີ້ 21 ປີພໍດີ. ພ້ອມນີ້ກໍເພື່ອໂຄສະນາອາຫານລາວໃຫ້ເປັນທີ່ຮູ້ຈັກໃນລະດັບອາຊຽນ. ງານເທດສະການອາຫານປີ 2026 ພາຍໃຕ້ຄຳຂວັນ ສຳຜັດຄວາມເປັນລາວຜ່ານລົດຊາດອາຫານລາວ ແມ່ນຈະໄດ້ດຳເນີນໄປເປັນເວລາ 5 ວັນ ທີ 26 ຫາ 30 ມັງກອນ 2026 ເລີ່ມແຕ່ເວລາ 9 ໂມງ 00 ຕອນເຊົ້າ ຮອດ 10 ໂມງກາງຄືນຂອງທຸກວັນ. ສຳລັບກິດຈະກຳໃນງານປີນີ້, ພວກເຮົາຈັດໃຫ້ມີການຕົບແຕ່ງເຮືອນຄົວລາວບູຮານ, ຕົບແຕ່ງແຂວງແຫ່ງສະເໜ່ ແລະ ບ່ອນວາງສະແດງສະເພາະຂອງຜູ້ປະກອບການຍິງໜຸ່ມ ແລະ ຜະລິດຕະພັນທີ່ຜະລິດໄດ້ຫຼາຍກວ່າຄວາມຕ້ອງການຂອງແຕ່ລະແຂວງ ເພື່ອມາຈຳໜ່າຍໃນງານແຫ່ງນີ້ ເຊັ່ນ ຜະລິດຕະພັນຈາກການລ້ຽງໝູຂອງເມືອງປາກຊັນ ແຂວງບໍລິຄຳໄຊ ແລະ ແຂວງອື່ນໆ. ເທິງເວທີຈະມີການສາທິດການຕຳໝາກຫຸ່ງ. ນອກນັ້ນຈະໄດ້ເຫັນລູກຫຼານຄົນລຸ້ນໃໝ່ຈາກໂຮງຮຽນນານາຊາດມາຮຽນຕຳໝາກຫຸ່ງ. ຍັງມີການສາທິດການປຸງແຕ່ງໝ່ຳສະຫວັນນະເຂດ ສະຫຼັບກັນໄປໃນແຕ່ລະວັນ. ນອກນັ້ນຍັງມີສຳມະນາການໃຫ້ຄວາມຮູ້ໃນການເຂົ້າຫາແຫຼ່ງທຶນດອກເບ້ຍຕ່ຳ ເພື່ອຊ່ວຍເຫຼືອທຸລະກິດຂະໜາດນ້ອຍ, ກາງ ແລະ ຈຸນລະວິສາຫະກິດ. ຈະມີການໄລຟ໌ສົດກ່ຽວກັບບັນຍາກາດຂອງງານທັງ 5 ວັນ. ໃນປີນີ້ມີຮ້ານຄ້າເຂົ້າຮ່ວມທັງໝົດ 180 ຮ້ານ. ໃນນັ້ນມີຮ້ານອາຫານເອກະລັກຂອງແຕ່ລະທ້ອງຖິ່ນແບບລາວໆ, ອາຫານລາວປະຍຸກ, ຂອງຫວານ ແລະ ເຄື່ອງດື່ມ 160 ຮ້ານ, ສິນຄ້າຫັດຖະກຳ 20 ຮ້ານ, ຄາດວ່າປີນີ້ຈະມີເງິນໝູນວຽນໃນງານປະມານ 10 ຕື້ກີບ. ນອກຈາກນັ້ນ, ໃນໄລຍະທີ່ເປີດງານອາຫານລາວ, ສະມາຄົມພວກເຮົາຍັງຈະໄດ້ຈັດກອງປະຊຸມເຄືອຂ່າຍຜູ້ປະກອບການແມ່ຍິງອາຊຽນ ໃນຖານະທີ່ລາວເຮົາເປັນປະທານອາເວັນ ໃນປີ 2026 ຫາ 2027. ພິເສດໃນໄລຍະດຽວກັນ, ສະມາຄົມຍັງຈັດກອງປະຊຸມອາເວັນບອດມີດຕິງ ຄັ້ງທຳອິດທີ່ລາວເຮົາເປັນປະທານອາເວັນ ໃນລະຫວ່າງວັນທີ 27 ຫາ 29 ມັງກອນ 2026 ເພື່ອໃຫ້ແຂກກອງປະຊຸມໄດ້ມາທ່ຽວງານຂອງພວກເຮົາຫຼັງເລີກປະຊຸມໄດ້ທຸກວັນ. ວັນທີ 25 ມັງກອນນີ້, ທ່ານນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ຄະນະກຳມະການເລືອກຕັ້ງລະດັບຊາດ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຊິ່ງມີຈຳນວນ 243 ທ່ານ, ໃນນັ້ນເປັນຍິງ 66 ທ່ານ, ເລືອກເອົາຈຳນວນ 175 ທ່ານ, ເປັນຜູ້ສະໝັກຈາກສູນກາງ 67 ທ່ານ, ຜູ້ສະໝັກຈາກທ້ອງຖິ່ນ 176 ທ່ານ, ສະມາຊິກສະພາແຫ່ງຊາດຊຸດທີ 9 ສືບຕໍ່ສະໝັກ 37 ທ່ານ, ຜູ້ສະໝັກຈາກລັດວິສາຫະກິດໜຶ່ງທ່ານ, ຜູ້ສະໝັກຈາກທຸລະກິດພາກເອກະຊົນເກົ້າທ່ານ. ສຳລັບແຕ່ລະເຂດເລືອກຕັ້ງມີຜູ້ສະໝັກດັ່ງນີ້: ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຜູ້ສະໝັກ 25 ທ່ານ, ເລືອກເອົາ 19 ທ່ານ. ເຂດເລືອກຕັ້ງທີ 2 ແຂວງຜົ້ງສາລີ ມີຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ມີຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 4 ແຂວງອຸດົມໄຊ ມີຜູ້ສະໝັກ 11 ທ່ານ, ເລືອກເອົາແປດທ່ານ. ເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ມີຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 6 ແຂວງຫຼວງພະບາງ ມີຜູ້ສະໝັກ 14 ທ່ານ, ເລືອກເອົາ 10 ທ່ານ. ເຂດເລືອກຕັ້ງທີ 7 ແຂວງໄຊຍະບູລີ ມີຜູ້ສະໝັກ 13 ທ່ານ, ເລືອກເອົາເກົ້າທ່ານ. ເຂດເລືອກຕັ້ງທີ 8 ແຂວງຫົວພັນ ມີ 10 ທ່ານ, ເລືອກເອົາເຈັດທ່ານ. ເຂດ 9 ຊຽງຂວາງ ມີຈຳນວນ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 10 ແຂວງວຽງຈັນ 14 ທ່ານ, ເລືອກເອົາ 10 ທ່ານ. ເຂດ 11 ແຂວງບໍລິຄຳໄຊ ມີ 10 ທ່ານ, ເລືອກເອົາເຈັດທ່ານ. ເຂດ 12 ແຂວງຄຳມ່ວນ ມີຈຳນວນ 14 ທ່ານ, ເລືອກເອົາ 10 ທ່ານ. ເຂດເລືອກຕັ້ງ 13 ແຂວງສະຫວັນນະເຂດ ມີຜູ້ສະໝັກຫຼາຍກວ່າໝູ່ ຈຳນວນ 28 ທ່ານ, ເລືອກເອົາ 21 ທ່ານ. ເຂດ 14 ແຂວງສາລະວັນ ມີ 14 ທ່ານ, ເລືອກເອົາ 10 ທ່ານ. ເຂດ 15 ແຂວງຈຳປາສັກ ຈຳນວນ 20 ທ່ານ, ເລືອກເອົາ 15 ທ່ານ. ເຂດ 16 ແຂວງເຊກອງ ມີ 10 ທ່ານ, ເລືອກເອົາເຈັດທ່ານ. ເຂດ 18 ແຂວງອັດຕະປື ມີ 10 ທ່ານ, ເລືອກເອົາເຈັດທ່ານ. ແລະ ສຸດທ້າຍ ເຂດເລືອກທີ 18 ແຂວງໄຊສົມບູນ ມີຜູ້ຮັບສະໝັກເລືອກຕັ້ງຈຳນວນ 10 ທ່ານ, ເລືອກເອົາເຈັດທ່ານ. ສຳລັບເວລາໃນການເລືອກຕັ້ງແມ່ນພ້ອມກັນທົ່ວປະເທດໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້. ຜ່ານມາ, ໂດຍການເຂົ້າຮ່ວມຂອງທ່ານ ເດດສັກດາ ມະນີຄຳ ຮອງປະທານຄະນະກຳມະການປົກຄອງແຂວງຄຳມ່ວນ, ປະທານສະຫະພັນກິລາດອກປີກໄກ່ແຂວງ, ທ່ານ ຊົມພູ ພົງສາ ຮອງປະທານຄະນະໂອລິມປິກລາວ, ທ່ານ ບຸນປອນ ທອງສຸວັນນະລາດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານ ວຽງສະຫວັນ ແສງຈັນ ຮອງປະທານສະຫະພັນກິລາດອກປີກໄກ່ແຫ່ງຊາດລາວ, ມີຄູຝຶກຈາກສະມາຄົມແບດມິນຕັນແຫ່ງປະເທດໄທ, ພ້ອມດ້ວຍຄະນະບໍລິຫານສະຫະພັນ, ຄະນະບໍລິຫານກິລາລະດັບສູງຂັ້ນແຂວງ, ຕະຫຼອດຮອດຄູຝຶກ ແລະ ນັກກິລາເຂົ້າຮ່ວມ. ການເຂົ້າຄ້າຍຝຶກແອບນັກກິລາດອກປີກໄກ່ຢູ່ແຂວງຄຳມ່ວນຄັ້ງນີ້ ເພື່ອພັດທະນາ ແລະ ຍົກລະດັບລະບົບໂຄງສ້າງກິລາດອກປີກໄກ່ພາຍໃນປະເທດໃຫ້ເຂັ້ມແຂງ, ລວມໄປເຖິງການຝຶກຊ້ອມທີ່ເປັນລະບົບຂອງນັກກິລາ ເພື່ອໃຫ້ກ້າວໄປສູ່ມາດຕະຖານສາກົນ ແລະ ການເຂົ້າຄ້າຍຝຶກແອບຂອງນັກກິລາເຍົາວະຊົນລຸ້ນສືບທອດ ເພື່ອກະກຽມຄວາມພ້ອມເຂົ້າຮ່ວມແຂ່ງຂັນກິລານັກຮຽນປີ 2027 ທີ່ແຂວງເຊກອງເປັນເຈົ້າພາບ, ເຊິ່ງໂຄງການດັ່ງກ່າວນີ້ຈະດຳເນີນໄປເປັນເວລາ 5 ວັນ, ໂດຍມີການຝຶກຊ້ອມທີ່ເຂັ້ມຂຸ້ນກັບຊ່ຽວຊານຄູຝຶກຈາກສະມາຄົມແບດມິນຕັນແຫ່ງປະເທດໄທ ແລະ ຍັງເປັນການຖ່າຍທອດທັກສະການຝຶກຊ້ອມ ແລະ ການສ້າງໂປຣແກຣມຊ້ອມໃຫ້ແກ່ຄູຝຶກຂອງແຂວງ ເພື່ອນຳໄປຕໍ່ຍອດໃນການພັດທະນານັກກິລາສູ່ຄວາມເປັນເລີດໃນອະນາຄົດ ແລະ ຍັງເປັນການກຽມຄວາມພ້ອມການເປັນເຈົ້າພາບຈັດການແຂ່ງຂັນກິລາດອກປີກໄກ່ທົ່ວປະເທດ ສະໜາມທີ 1 ທີ່ແຂວງຄຳມ່ວນ ໃນລາຍການແຂ່ງຂັນເກັບຄະແນນສະສົມຂອງສະຫະພັນດອກປີກໄກ່ແຫ່ງຊາດລາວ ໃນລະຫວ່າງວັນທີ 29 ຫາ 31 ມັງກອນ 2026 ທີ່ຈະມາເຖິງນີ້ ຢູ່ທີ່ສະໜາມກິລາດອກປີກໄກ່ແຂວງຄຳມ່ວນ. ທີ 23 ມັງກອນ 2026 ທີ່ອາຄານປະທານສົງສູນກາງ ອົງການພຸດທະສາສະໜາສຳພັນລາວ, ພະອາຈານໃຫຍ່ ອະທິປະໄຕ ໄມຕີຈິດ ຮອງປະທານສູນກາງ, ຫົວໜ້າຫ້ອງການບໍລິຫານສູນກາງ ອົງການພຸດທະສາສະໜາສຳພັນລາວ ພ້ອມດ້ວຍພະອາຈານໃຫຍ່ ບຸນທະວີ ປະສິດທິສັກ ຮອງປະທານສູນກາງ ອົງການພຸດທະສາສະໜາສຳພັນລາວ, ຫົວໜ້າກຳມາທິການສາທາລະນູປະການ ໄດ້ຖະແຫຼງໃຫ້ຮູ້ວ່າ ໃນລະຫວ່າງວັນທີ 26 ຫາ 31 ມັງກອນທີ່ຈະມາເຖິງນີ້, ທາງອົງການພຸດທະສາສະໜາສຳພັນລາວ ຈະໄດ້ຈັດງານມະຫາກຸສົນຄັ້ງຍິ່ງໃຫຍ່ ເພື່ອສະເຫຼີມສະຫຼອງຜົນສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 9 ແລະ ລະດົມທຶນສົມທົບການກໍ່ສ້າງອາຄານສຳນັກງານປະທານສູນກາງ ອົງການພຸດທະສາສະໜາສຳພັນລາວຫຼັງໃໝ່ ທີ່ຍັງຄ້າງຊຳລະ ແລະ ງານບຸນແຫ່ສູດສາທະຍາຍພະໄຕປິດົກ ແລະ ພິທີຫົດສົງມະຫາເຖລາພິເສກ ພ້ອມທັງພິທີສະເຫຼີມສະຫຼອງຍົກຍອດຊໍ່ຟ້າອາຄານສຳນັກງານປະທານສູນກາງ ອົງການພຸດທະສາສະໜາສຳພັນລາວ. ສຳລັບງານບຸນໃນຄັ້ງນີ້ ຖືເປັນນິມິດໝາຍອັນດີງາມທາງດ້ານວັດທະນະທຳ ແລະ ສາສະໜາ, ເຊິ່ງມີຈຸດປະສົງຫຼັກເພື່ອສ້າງຄວາມເປັນສິລິມົງຄຸນໃຫ້ແກ່ປະເທດຊາດ ແລະ ເຊີດຊູພະທຳມະຄຳສອນ, ໂດຍມີກິດຈະກຳສຳຄັນຄື ພິທີສູດສາທະຍາຍພະໄຕປິດົກລາວ, ພະວິໄນ, ພະສູດ ແລະ ພະອະພິທຳ ຢ່າງເຕັມຮູບແບບຕະຫຼອດ 3 ວັນ ຢູ່ພາຍໃນກົມມະລຽນພະທາດຫຼວງ ເພື່ອເຜີຍແຜ່ເມດຕາບາລະມີ ແລະ ສົ່ງເສີມການສຶກສາຄຳສອນຂອງອົງພະສຳມາສຳພຸດທະເຈົ້າ ໃຫ້ຄົງຢູ່ຄູ່ກັບຊາດລາວ ແລະ ເປັນການສ້າງບາລະມີທຳໃຫ້ແກ່ຕົນເອງ ແລະ ຄອບຄົວ. ພິທີມຸທິຕາມະຫາເຖລາພິເສກ ຖືເປັນວາລະອັນສັກສິດໃນການປະກອບພິທີຫົດສົງມຸທິຕາມະຫາເຖລາພິເສກ ແດ່ພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນລາວອົງທີ 7 ແລະ ຄະນະສົງຜູ້ຈັດທຳພະໄຕປິດົກລາວຈຳນວນ 13 ອົງ ເພື່ອສະແດງຄວາມກະຕັນຍູກະຕະເວທີຕໍ່ຜູ້ນຳພາສູງສຸດຂອງຄະນະສົງລາວ ແລະ ຍົກຍ້ອງບຸກຄົນທີ່ມີຄຸນງາມຄວາມດີ, ຜູ້ທີ່ເສຍສະຫຼະກຳລັງກາຍກຳລັງໃຈໃນການຊີ້ນຳນຳພາພະສົງ ແລະ ຮຽບຮຽງພະທຳຄຳສອນ. ການໄດ້ຮ່ວມຫົດສົງພະມະຫາເຖລະ ຖືເປັນມົງຄຸນອັນສູງສຸດ, ເຊິ່ງໃນຊີວິດໜຶ່ງບໍ່ໄດ້ມີໂອກາດພົບກັນໄດ້ງ່າຍໆ. ພິທີສະຫຼອງ ແລະ ຍົກຍອດຊໍ່ຟ້າອາຄານສຳນັກງານປະທານສູນກາງ ອົງການພຸດທະສາສະໜາສຳພັນລາວຫຼັງໃໝ່, ເຊິ່ງເປັນສູນກາງບໍລິຫານງານສົງທີ່ທັນສະໄໝ. ທັງນີ້, ທາງຄະນະກຳມະການຈັດງານ ຍັງໄດ້ເປີດໂອກາດໃຫ້ພຸດທະສາສະນິກະຊົນໄດ້ເຂົ້າຮ່ວມບໍລິຈາກທຶນ ສົມທົບເພື່ອຊຳລະຄ່າກໍ່ສ້າງອາຄານທີ່ຍັງຄ້າງຊຳລະ. ການໄດ້ຮ່ວມບໍລິຈາກປັດໄຈ ແລະ ຮ່ວມພິທີຍົກຍອດຊໍ່ຟ້າ ປຽບເໝືອນການໄດ້ຝາກຊື່ ແລະ ບຸນກຸສົນໄວ້ໃນແຜ່ນດິນ, ເປັນວິຫານທານທີ່ມີອານິສົງແຮງ, ກໍ່ໃຫ້ເກີດຄວາມສົມບູນພູນສຸກໃນຊີວິດ. ການຈັດງານໃນຄັ້ງນີ້ ບໍ່ພຽງແຕ່ພິທີການທາງສາສະໜາທົ່ວໄປ, ແຕ່ແມ່ນປາກົດການແຫ່ງສັດທາທີ່ລວມເອົາຄວາມເປັນສິລິມົງຄຸນອັນສູງສົ່ງໄວ້ໃນວາລະດຽວກັນ, ເຊິ່ງປະກອບມີສີ່ພິທີສຳຄັນຄື ບຸນສູດສາທະຍາຍພະໄຕປິດົກລາວ, ພະວິໄນ, ພະສູດ ແລະ ພະອະພິທຳ, ບຸນມຸທິຕາມະຫາເຖລາພິເສກ ພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນລາວອົງທີ 7, ພິທີຫົດສົງເຖລາພິເສກຄະນະສົງຈັດທຳພະໄຕປິດົກລາວຈຳນວນ 13 ອົງ, ພິທີສະຫຼອງ ແລະ ຍົກຍອດຊໍ່ຟ້າອາຄານສຳນັກງານປະທານສູນກາງອົງການພຸດທະສາສະໜາສຳພັນລາວຫຼັງໃໝ່. ຈັນໄດ້ເສຍສະຫຼະເວລາເຂົ້າມາຮ່ວມນຳກັນເປັນຂະບວນ ກອນກຳລັງທັງກອງທັບທຳເນາະ ກະຄືທັງພະສົງທົ່ວປະເທດລາວເຮົາເນາະ ໃນການແຫ່ພະທຳຄຳສອນ ອັນເປັນຄວາມພາກພູມໃຈ ແລະ ກະໃສ່ຊຸດຜ້າສີສົ້ມເນາະ ຫົ່ມຜ້າຮັດເອິກ ເປັນປະລິມົນທົນຈົບງາມ ເພື່ອຄວາມເປັນລະບຽບຮຽບຮ້ອຍຂອງຄະນະສົງ, ຄວາມເປັນອັດຕະລັກຂອງຄວາມເປັນພະສົງລາວເນາະ, ພະສົງສາມະເນນລາວ ມາຮ່ວມກັບສາມະເນນນັກສຶກສານັກຮຽນທີ່ເຮົາກະໄດ້ຈັດມາເປັນຂະບວນ. ຄະນະສົງທົ່ວໄປກະຂໍກາບອາລາທະນານິມົນໄດ້ເນາະ. ທີສອງ ຂໍຮຽນເຊີນຈະເລີນພອນ ການນຳພັກລັດທຸກກະຊວງທະບວງກົມ, ການນຳພັກລັດທຸກຂັ້ນ, ຂັ້ນສູນກາງຈົນຮອດທ້ອງຖິ່ນ ໄດ້ສະຫຼະເວລາເຂົ້າຮ່ວມພິທີນຳກັນ ໂດຍໃສ່ຊຸດປະເພນີ, ບໍ່ໝາຍຄວາມວ່າຈະໃສ່ຊຸດສີຂາວຕະຫຼອດໄປເນາະ, ໃສ່ຊຸດປະເພນີວັດທະນະທຳລາວໄດ້ເບິດເລີຍ, ຂໍໃຫ້ເປັນຊຸດສຸພາບ ທັງສຸພາບສະຕີ ແລະ ສຸພາບບຸລຸດ. ປະການທີສາມ ກະຄື ຂໍໃຫ້ເຊີນຊວນມວນຊົນ ພໍ່ແມ່ປະຊາຊົນລາວບັນດາເຜົ່າທຸກພາກສ່ວນເນາະ ທຸກຂັ້ນໄດ້ເຂົ້າຮ່ວມພິທີນຳກັນ ໂດຍເປັນຂະບວນການຟົດຟື້ນ ໃນການສະເຫຼີມສະຫຼອງສາມັນປະຫວັດສາດ ໂດຍສະເພາະວັນສະຖາປະນາ ສປປ ລາວ ຄົບຮອບ 50 ປີ ໃນການສູດສາທະຍາຍພະໄຕປິດົກ ແລະ ໃຫ້ພະໄຕປິດົກຂອງພວກເຮົາເນາະ ກຽມຄວາມພ້ອມ. ພົບກັນໃນວັນທີ 26 ຫາວັນທີ 31 ເນາະ ຕາມລາຍການທີ່ໄດ້ນຳສະເໜີໄປ. ສ່ວນວາລະພິທີການ ແລະ ກຳນົດການກໍຄື ວັນຈັນ ວັນທີ 26 ມັງກອນ 2026 ຂຶ້ນ 8 ຄ່ຳເດືອນ 3 ເວລາ 16 ໂມງ ເຕົ້າໂຮມມວນຊົນຢູ່ສວນເຈົ້າຟ້າງຸ່ມ, ເວລາ 17 ໂມງ ເລີ່ມຂະບວນແຫ່ພະໄຕປິດົກ ອອກຈາກສວນເຈົ້າຟ້າງຸ່ມ ມຸ່ງໜ້າສູ່ປະຕູໄຊ, ເວລາ 19 ໂມງ 30 ນາທີ ພິທີເປີດງານຢ່າງເປັນທາງການ ຢູ່ລານດ້ານໜ້າພະເຈົ້າໄຊຍະເສດຖາທິລາດ ພະທາດຫຼວງວຽງຈັນ. ວັນທີ 27 ຫາວັນທີ 29 ມັງກອນ ຂຶ້ນ 9 ຫາ 11 ຄ່ຳເດືອນ 3 ເວລາ 8 ຫາ 20 ໂມງ 00 ນາທີ ພິທີສູດສາທະຍາຍພະໄຕປິດົກລາວ, ພະວິໄນ, ພະສູດ ແລະ ພະອະພິທຳ ຕາມລຳດັບວັນ ຢູ່ພາຍໃນກົມມະລຽນພະທາດຫຼວງ. ວັນສຸກ ວັນທີ 30 ມັງກອນ 2026 ຂຶ້ນ 12 ຄ່ຳເດືອນ 3 ເວລາ 8 ໂມງ 00 ພິທີຫົດສົງເຖລາພິເສກ ຄະນະສົງຈັດທຳພະໄຕປິດົກລາວ 13 ອົງ ຢູ່ເດີ່ນດ້ານໜ້າຫໍທຳມະສະພາ. ເວລາ 16 ໂມງ ພິທີຍົກຍອດສໍຟ້າກຸຕິອາຄານປະທານສົງເຈັດຍອດ ແລະ ພິທີສູດປະລິຕະມຸງຄຸນ. ເວລາ 18 ໂມງ ຟັງປາຖະກະຖາທຳ ຄວາມສຳຄັນຂອງພະໄຕປິດົກ ຢູ່ລານດ້ານໜ້າພະເຈົ້າໄຊຍະເສດຖາທິລາດ. ວັນເສົາ ວັນທີ 31 ມັງກອນ ຂຶ້ນ 13 ຄ່ຳເດືອນ 3 ເວລາ 7 ໂມງ 00 ນາທີ ພິທີຕັກບາດຖວາຍສັງຄະທານພະສົງ 130 ອົງ ຢູ່ກຸຕິອາຄານປະທານສົງ. ເວລາ 8 ໂມງ 00 ນາທີ ພິທີແຫ່ ແລະ ພິທີຫົດເຖລາພິເສກ ພະອາຈານໃຫຍ່ ປະທານສູນກາງອົງການພຸດທະສາສະໜາສຳພັນລາວ. ເວລາ 11 ໂມງ 30 ນາທີ ຖວາຍພັດຕາຫານເພນ ແລະ ຮ່ວມຮັບປະທານອາຫານສາມັກຄີ. ເພິ່ນຈະເຖລາພິເສກຫົດສົງ ເອີ້ນວ່າສົມເດັດພະລູກແກ້ວ ມີຄຳວ່າສົມເດັດນຳໜ້າ ສົມເດັດພະລູກແກ້ວ. ຖ້າພະເຖລະໄດ້ຖືກສະຖາປະນາຂຶ້ນເປັນສົມເດັດພະສັງຄະລາດ ຫຼືວ່າເປັນປະທານສົງ ໃນການສະຖາປະນາດັ່ງກ່າວນັ້ນ ຈະໄດ້ຮັບການເຖລາພິເສກຫົດສົງອີກ ຈາກພະເຈົ້າແຜ່ນດິນອີກຄືກັນ ເອີ້ນວ່າສົມເດັດພະຍອດແກ້ວ. ຄຳວ່າສົມເດັດພະຍອດແກ້ວນັ້ນແມ່ນສູງສຸດ ສູງສຸດ ເພດານຢູ່ຫັ້ນ. ເຖິງວ່າພະສົງນັ້ນຈະຮັບກອງເຖລາພິເສກຫົດສົງຫຼາຍຄັ້ງກໍຕາມ, ແຕ່ວ່າຖານັນດອນສັກ ຫຼືວ່າຍົດນັ້ນຈະຢູ່ພຽງນັ້ນ. ເພິ່ນເອີ້ນວ່າຫົດແຖມສົມພານ. ຄືສົມມຸດຂັ້ນລຸ່ມ ພະສຳເລັດ ພະສາ ພະຄູ ສຸດເທົ່ານັ້ນ. ຖ້າວ່າມີຍາດໂຍມເຖລາພິເສກຫົດສົງອີກຈັກເທື່ອກໍຕາມ ເປັນການແຖມສົມພານ ຖານັນດອນສັກເພິ່ນຈະຢູ່ພຽງພະຄູເທົ່ານັ້ນ. ດັ່ງນັ້ນຈຶ່ງເຊີນຊວນມວນຊົນຊາວພຸດທະສາສະນິກະຊົນທັງຫຼາຍ ພ້ອມກັນເຂົ້າຮ່ວມງານດັ່ງກ່າວໃຫ້ເປັນຂະບວນການຟົດຟື້ນ. ທ່ານ ເດດສັກດາ ມະນີຄຳ ຮອງປະທານຄະນະກຳມະການປົກຄອງແຂວງຄຳມ່ວນ ທັງເປັນປະທານຈັດງານບຸນນະມັດສະການພະທາດສີໂຄດຕະບອງປະຈຳປີ 2026 ໄດ້ໃຫ້ລາຍລະອຽດໃນການກະກຽມຄວາມພ້ອມການຈັດງານວ່າ ໂດຍປະຕິບັດຕາມຮີດຄອງປະເພນີອັນດີງາມທີ່ເຄີຍສືບທອດກັນມາແຕ່ບູຮານນະການ, ພໍຮອດເດືອນ 3 ເພັງ ໃນມື້ຂຶ້ນ 13 14 15 ຄ່ຳຂອງທຸກໆປີ ແມ່ນສັນຍະລັກຂອງການຈັດງານໃຫຍ່ບຸນນະມັດສະການພະທາດສີໂຄດຕະບອງ, ຊຶ່ງກ່ອນຈະຮອດມື້ຈັດງານ ກໍໄດ້ມີການຫ້າງຫາກະກຽມທາງພຸດທະສາສະໜາ, ການຈັດສັນສະຖານທີ່, ປະດັບປະດາໄຟເອຈອງພາຍໃນເດີ່ນພະທາດໃຫ້ມີຄວາມສວຍສົດງົດງາມ, ການອະນາໄມບໍລິເວນເດີ່ນພະທາດໃຫ້ມີຄວາມສະອາດງາມຕາ, ແຕ່ງຕັ້ງຄະນະຮັບຜິດຊອບປ້ອງກັນຄວາມສະຫງົບ ສົມທົບກັບວິຊາສະເພາະທີ່ກ່ຽວຂ້ອງ ກະກຽມຄວາມພ້ອມເພື່ອຄວາມເປັນລະບຽບຮຽບຮ້ອຍ ແລະ ຮັບປະກັນຄວາມປອດໄພ 100 ສ່ວນຮ້ອຍ. ສຳລັບປີນີ້ແມ່ນມີຄວາມແຕກຕ່າງຈາກປີຜ່ານໆມາ, ໂດຍມີເວທີກາງໃຫຍ່ເພື່ອເປັນບ່ອນພິທີເປີດ, ຊຶ່ງໄດ້ກຳນົດເອົາວັນທີ 29 ມັງກອນ 2026 ນີ້ ເປັນມື້ເປີດງານຢ່າງເປັນທາງການ ແລະ ຈະດຳເນີນໄປຮອດວັນທີ 2 ກຸມພາ 2026 ຈຶ່ງຈະສິ້ນສຸດ. ພາຍໃນງານຈະມີຫຼາກຫຼາຍກິດຈະກຳ ເຊັ່ນ ການສະແດງກາຍະສິນຈາກກອງກາຍະສິນແຫ່ງຊາດສູນກາງ, ການແຂ່ງຂັນກິລາສາມປະເພດ ຄື ກິລາບານເຕະ, ກະຕໍ້ຫວາຍ ແລະ ກິລາບານສົ່ງ, ການແຂ່ງຂັນເສັງກອງແຕ້ ກອງຈິງ. ຕອນຄ່ຳຈະມີການປະກວດ ແລະ ສະແດງສິລະປະວັນນະຄະດີຈາກໂຮງຮຽນໃນທົ່ວແຂວງ ແລະ ບັນດາເມືອງໃນ 10 ຕົວເມືອງທົ່ວແຂວງ, ຮັບຊົມຂັບລຳມະຫາໄຊ, ຂັບລຳບ້ານຊອກ, ລຳຄອນສະຫວັນ ຈາກແຂວງສະຫວັນນະເຂດ, ການສະແດງໝໍລຳເລື່ອງທີ່ມີຊື່ສຽງຈາກພາກໃຕ້ ແລະ ກິດຈະກຳອື່ນໆອີກຫຼາກຫຼາຍ. ພ້ອມກັນນັ້ນ ກໍໄດ້ມີການວາງສະແດງ ແລະ ຈຳໜ່າຍສິນຄ້າປະເພດຕ່າງໆ ທັງພາຍໃນ ແລະ ຕ່າງປະເທດ, ໂດຍໄດ້ຈັດຮ້ານຂາຍ ມີລັກສະນະເປັນຕູບ, ເຕັນ, ການຈັດວາງຮ້ານຕ່າງໆ ລວມມີທັງໝົດ 365 ຮ້ານ, ມີມູນຄ່າປະມານ 10 ຕື້ກວ່າກີບ. ສ່ວນການເຊົ່າຈັບຈອງສະຖານທີ່ຮ້ານຕ່າງໆໃນປີນີ້ ຈະມີການຈັດສັນ ແລະ ກຳນົດລາຄາເຊົ່າຫຼຸດລົງຈາກປີຜ່ານມາປະມານ 50 ສ່ວນຮ້ອຍ, ຈາກລາຄາໜຶ່ງເຕັນ ຂະໜາດ 8 ຄູນ 4 ແມັດ ໃນລາຄາ 8 ຫາ 10 ລ້ານກີບ ເຫຼືອພຽງ 3 ຫາ 4 ລ້ານກີບ. ພິເສດສຳລັບຮ້ານຂາຍເຂົ້າຫຼາມ, ປີ້ງໄກ່ ແລະ ຮ້ານອາຫານພື້ນບ້ານ ຈະບໍ່ໄດ້ເສຍຄ່າເຊົ່າ, ຊຶ່ງທາງຄະນະຮັບຜິດຊອບຈະໄດ້ຈັດສັນເປັນໂຊນໄວ້ໃຫ້ແລ້ວ. ພ້ອມກັນນັ້ນ, ທ່ານຍັງໄດ້ເຊີນຊວນບັນດາຊາວພຸດທະສາສະນິກະຊົນຢູ່ພາຍໃນແຂວງ, ຕ່າງແຂວງ ແລະ ຕ່າງປະເທດ, ຕະຫຼອດຮອດການນຳພັກລັດທຸກຂັ້ນ ແລະ ທຸກພາກສ່ວນໃນທົ່ວສັງຄົມ ຮ່ວມເປັນເຈົ້າພາບ, ເຈົ້າສັດທາຮ່ວມກັນ ເພື່ອເຮັດໃຫ້ງານບຸນນະມັດສະການພະທາດສີໂຄດຕະບອງໃນປີນີ້ ມີບັນຍາກາດເບີກບານມ່ວນຊື່ນ, ຮັກສາໄດ້ວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ຂອງທ້ອງຖິ່ນ, ພ້ອມທັງຮັບປະກັນໄດ້ຄວາມສະຫງົບ, ຄວາມປອດໄພ, ຄວາມເປັນລະບຽບຮຽບຮ້ອຍ ແລະ ດຳເນີນໄປດ້ວຍຜົນສຳເລັດອັນຈົບງາມ. ກີບ. ໃນວັນທີ 28 ມັງກອນ 2026 ນີ້, ອະດີດນັກສຶກສາກຽມໄປຮຽນຕ່າງປະເທດປີ 1991 ຫາປີ 1992 ໄດ້ມອບເຄື່ອງຊ່ວຍເຫຼືອໃຫ້ກັບໂຮງຮຽນສາມັນກິນນອນຊົນເຜົ່າແຂວງຄຳມ່ວນ, ປະກອບມີເຄື່ອງນຸ່ງຫົ່ມຕ້ານໄພໜາວ, ເສື້ອກັນໜາວ, ຜ້າຫົ່ມ, ອຸປະກອນການຮຽນ, ເຄື່ອງຫຼິ້ນກິລາ ແລະ ເຄື່ອງບໍລິໂພກ, ມູນຄ່າ 26 ລ້ານກີບ, ພ້ອມດ້ວຍເງິນສົດ ມອບໃຫ້ແກ່ນັກຮຽນແຕ່ລະຄົນ ແລະ ມອບໃຫ້ກັບໂຮງຮຽນເພື່ອນຳໃຊ້ໃນການບໍລິຫານ ມູນຄ່າ 127 ລ້ານກີບ, ລວມທັງໝົດ 153 ລ້ານກວ່າກີບ. ຕາງໜ້າອະດີດນັກສຶກສາ ມອບໂດຍທ່ານ ໝັ້ນຍືນ ຂີນສະໝອນ ຮອງປະທານຄະນະກຳມະການປົກຄອງແຂວງຄຳມ່ວນ, ທ່ານ ແກ້ວວິສຸກ ໂສລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ພ້ອມດ້ວຍບັນດາທ່ານໃນຄະນະອະດີດນັກສຶກສາ ກຽມໄປຮຽນຕໍ່ຕ່າງປະເທດ ປີ 1991 ຫາປີ 1992, ໂດຍຕາງໜ້າຮັບໂດຍທ່ານ ເມືອງມາ ນາມຖະໜົນສີ ຜູ້ອຳນວຍການໂຮງຮຽນສາມັນກິນນອນຊົນເຜົ່າ, ພ້ອມດ້ວຍຄະນະຄູອາຈານ ແລະ ນັກຮຽນເຂົ້າຮ່ວມ. ໃນໂອກາດນີ້, ທ່ານ ເມືອງມາ ນາມຖະໜົນສີ ໄດ້ກ່າວສະແດງຄວາມຂອບໃຈ ແລະ ຮູ້ບຸນຄຸນເປັນຢ່າງສູງມາຍັງທີມງານອະດີດນັກສຶກສາ ທີ່ໄດ້ເປັນຫ່ວງເປັນໃຍຕໍ່ກັບສຸຂະພາບ ແລະ ຊີວິດການເປັນຢູ່ຂອງນ້ອງນັກຮຽນ, ເຊິ່ງທາງໂຮງຮຽນຈະໄດ້ເອົາໃຈໃສ່ໃນການເບິ່ງແຍງ, ສິດສອນນ້ອງນັກຮຽນໃຫ້ກາຍເປັນນັກຮຽນດີ, ຮຽນເກັ່ງ, ເພື່ອສືບຕໍ່ຮ່ຳຮຽນໃນລະດັບສູງຂຶ້ນ, ໃຫ້ກາຍເປັນໜໍ່ແໜງຜູ້ສືບທອດໃນການປະກອບສ່ວນສ້າງສາ ແລະ ໂດຍການເຂົ້າຮ່ວມຂອງທ່ານ ພົມມະຫາ ປັນຍານຸເດດ ປະທານກວດກາຄະນະພັກ, ຫົວໜ້າກົມກວດກາສານປະຊາຊົນສູງສຸດ, ມີບັນດາສະຫາຍເລຂາ, ຮອງເລຂາໜ່ວຍ, ກຳມະການຄະນະໜ່ວຍພັກ, ປະທານກວດກາ, ຮອງປະທານກວດກາໜ່ວຍພັກ, ຫ້ອງການ, ບັນດາກົມ ແລະ ສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ, ບັນດານັກວິທະຍາກອນທີ່ມາຈາກກົມຕ້ານ ແລະ ສອບສວນການສໍ້ລາດບັງຫຼວງ, ອົງການກວດກາແຫ່ງລັດເຂົ້າຮ່ວມ. ໃນກອງປະຊຸມ, ບັນດາຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ບົດປາໄສເນື່ອງໃນໂອກາດສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ 9 ທັນວາ 2003 ຫາ 9 ທັນວາ 2025 ເຊິ່ງທ່ານໃຫ້ຮູ້ວ່າ ການສໍ້ລາດບັງຫຼວງແມ່ນອາຊະຍາກຳໜຶ່ງທີ່ເກີດຂຶ້ນໃນກົງຈັກການຈັດຕັ້ງຂອງລັດ, ເອກະຊົນ ແລະ ສັງຄົມ, ເປັນໄພອັນຕະລາຍທີ່ສົ່ງຜົນກະທົບ, ສ້າງຄວາມເສຍຫາຍ ແລະ ກົດໜ່ວງຖ່ວງດຶງຢ່າງຮ້າຍແຮງຕໍ່ການພັດທະນາເສດຖະກິດສັງຄົມຂອງປະເທດຕ່າງໆ, ບໍ່ວ່າຈະແມ່ນປະເທດນ້ອຍຫຼືໃຫຍ່, ປະເທດທຸກຍາກຫຼືຮັ່ງມີ ກໍລ້ວນແຕ່ມີຜົນກະທົບເຊັ່ນດຽວກັນ. ການສໍ້ລາດບັງຫຼວງຍັງເປັນໄພຂົ່ມຂູ່ ແລະ ບັ່ນທອນຕໍ່ສະຖຽນລະພາບທາງການເມືອງ, ປະສິດທິພາບໃນການເຄື່ອນໄຫວ, ຄວາມເຊື່ອໝັ້ນຂອງສັງຄົມຕໍ່ອົງການອຳນາດລັດ ກໍຄືການຈັດຕັ້ງທຸກຂັ້ນຂອງລັດ, ພາໃຫ້ເກີດມີຄວາມບໍ່ສະຫງົບ, ຄວາມບໍ່ສະເໝີພາບ ແລະ ຄວາມບໍ່ຍຸຕິທຳໃນສັງຄົມ. ການສໍ້ລາດບັງຫຼວງສົ່ງຜົນກະທົບໂດຍກົງຕໍ່ລາຍໄດ້ຂອງຊາດ, ງົບປະມານໃນການພັດທະນາຂອງລັດ, ຕັດຮອນເອົາລາຍຮັບຂອງລວມໝູ່ ກໍຄືຂອງພົນລະເມືອງດ້ວຍຫຼາຍຮູບ, ຫຼາຍວິທີ ທີ່ເລິກແລບແນບນຽນ, ເຮັດໃຫ້ລັດລວມໝູ່ ແລະ ພົນລະເມືອງເສຍຜົນປະໂຫຍດ ຫຼື ລາຍຮັບຈຳນວນບໍ່ໜ້ອຍ. ພຶດຕິກຳສໍ້ລາດບັງຫຼວງຍັງເປັນການສະແດງອອກຢ່າງເປີດແປນໃນການລະເມີດກົດໝາຍລະບຽບການ, ການຂາດຄຸນນະທຳ, ຂາດຈັນຍາບັນ, ຈັນຍາທຳຂອງພະນັກງານລັດຖະກອນໃນອົງການຈັດຕັ້ງຂອງລັດ ແລະ ເອກະຊົນ, ກໍ່ໃຫ້ເກີດມີກຸ່ມກ້ອນ, ພັກພວກ, ຄອບຄົວ, ຈຸ້ມເຈື້ອ, ຍາດພີ່ນ້ອງຮ່ວມຜົນປະໂຫຍດ, ນຳໄປເຖິງຄວາມບໍ່ເປັນເອກະພາບ, ເກີດມີຂໍ້ຂັດແຍ່ງ, ຄວາມແຕກແຍກ, ເຊິ່ງພຶດຕິກຳຂອງການສໍ້ລາດບັງຫຼວງໄດ້ສະແດງອອກດ້ວຍຫຼາຍຮູບແບບ, ສະຫຼັບຊັບຊ້ອນ, ມີລັກສະນະສັບສົນ, ມີຢູ່ໃນບຸກຄົນ, ກຸ່ມຄົນ ແລະ ກວ້າງອອກສູ່ການຈັດຕັ້ງ, ເຈົ້າໜ້າທີ່ລັດ ແລະ ເອກະຊົນ ຫຼື ຜູ້ປະກອບການ. ພ້ອມກັນນັ້ນ, ການເຄື່ອນໄຫວມີລັກສະນະຂ້າມຊາດ ແລະ ອື່ນໆ. ຈາກນັ້ນ, ທ່ານ ບີຫວ່າງ ຈົງເຈີ ຮອງປະທານກວດກາພັກກະຊວງ, ຫົວໜ້າກົມກວດກາ ໄດ້ເຜີຍແຜ່ປະຫວັດຄວາມເປັນມາຂອງວັນຕ້ານການສໍ້ລາດບັງຫຼວງສາກົນ, ການເຄື່ອນໄຫວວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໄດ້ຍົກໃຫ້ເຫັນຜົນຮ້າຍ ແລະ ຄວາມອັນຕະລາຍຂອງການສໍ້ລາດບັງຫຼວງ, ຄວາມຮູ້ພື້ນຖານຂອງການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຕື່ມອີກ. ຄະນະກຳມະການເລືອກຕັ້ງລະດັບຊາດໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຊິ່ງຈະມີການປ່ອນບັດເລືອກຕັ້ງໃນວັນອາທິດທີ 22 ກຸມພາ 2026 ນີ້. ສຳລັບເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຜູ້ສະໝັກຮັບເລືອກຕັ້ງຈຳນວນ 25 ທ່ານ, ເລືອກເອົາ 19 ທ່ານ, ປະກອບມີລາຍຊື່ດັ່ງນີ້. ໜຶ່ງ ທ່ານປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9. ສອງ ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາພັກນະຄອນຫຼວງວຽງຈັນ. ສາມ ທ່ານ ທະນົງໄຊ ຄຸດໄພທູນ ກຳມະການສຳຮອງສູນກາງພັກ, ກຳມະການປະຈຳພັກນະຄອນຫຼວງວຽງຈັນ, ສະມາຊິກສະພາແຫ່ງຊາດຊຸດທີ 9. ສີ່ ທ່ານ ໄຊນະຄອນ ອິນທະວົງ ເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ສະມາຊິກສະພາແຫ່ງຊາດຊຸດທີ 9. ຫ້າ ທ່ານນາງ ວິໄຊ ສະລິດທິລາດ ຮອງປະທານກຳມະການແຜນການ, ການເງິນ ແລະ ກວດສອບ, ກຳມະການຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9. ຫົກ ທ່ານ ວຽງແກ້ວ ວັນນະຈັກ ຮອງປະທານກຳມາທິການວຽກງານສະມາຊິກສະພາແຫ່ງຊາດ,